ມື້ນີ້ກໍເປັນມື້ວັນທີ 31 ຊິໄດ້ມາອັດວິດີໂອເປັນທີ່ລະລຶກ ເພາະວ່າມື້ນີ້ເປັນມື້ສິ້ນປີ ປີ 2025 ຊິໄດ້ອັດວິດີໂອໃຫ້ເປັນທີ່ລະລຶກ. ໃຜບໍ່ໄດ້ມາມື້ນີ້ແມ່ນວ່າເສຍໃຈສຸດໆແຫຼະ ເພາະວ່າປີໜ້າກໍຈະໄດ້ພໍ້ກັນໃໝ່ອີກ. ພໍ້ກັນແຕ່ມື້ນີ້ເປັນມື້ສຸດທ້າຍຂອງປີແລ້ວ ແລະ ປີໜ້າຊິໄດ້ພໍ້ກັນໃໝ່. ຫ້ອງເຮົາໃນມື້ສິ້ນປີນີ້ ອາດຈະມີບັນຍາກາດແນວໃດເນາະ ມີບັນຍາກາດແບບມ່ວນຊື່ນວ່າຊັ້ນເນາະ ສະໜຸກສະໜານ ບັນຍາກາດສ້າງສັນເຮຮາ ບາງທີພຸ້ນ ມີແຕ່ຄູ່ມີແຕ່ຄົນເນາະ ເຕັມໄປດ້ວຍຜູ້ຄົນ. ສົມຈິດ ແຕງໂມວ່າ ມື້ອື່ນຂ້ານ້ອຍກໍຊິມາອີກ ແຕງໂມວ່າ ຍຸງ ນາງແຕງໂມວ່າ ໝູ່ຫັ້ນໄປແຍ່ກົບ ເຫັນໝູ່ໄດ້ກົບບໍ່ຈັກ ມື້ວານນີ້ວ່າ ມື້ນີ້ບໍ່ມາໂຮງຮຽນຊ້ຳ. ລາວໄປແຍ່ກົບຄືກັນ. ແຍ່ກົບນຳເຂົາອີກ. ໂດຍ. ຕອນນັ້ນສັງເກດໄປຖາມແຕ່ລະຫ້ອງ ຄືວ່າໄປຂຶ້ນແຕ່ໝາກຂາມ ມ່ວນແທ້ບໍ່ຂຶ້ນໝາກຂາມ? ໂລຫຼາຍປານໃດໝາກຂາມ? ຮະ? ໂລ 12 ໂລ 12 10 ໂລມັນຊິໄດ້ຫຼາຍປານໃດ? ບໍ່ ໂລ 12 10 ໂລໄດ້ຫຼາຍປານໃດ? ເອົາ ປຶກສາກັນ. ໝາກຂາມໂລລະ 10 10 ໂລຊິຕົກຢູ່ຫຼາຍປານໃດ? ໂລລະ 12 ຮະ? ວ່າ 120,000 120,000 ໝັ້ນໃຈບໍ່? 120,000 120,000 ເກັ່ງຫຼາຍຊັ້ນ. ວ່າເຈົ້າໄດ້ກົບໂຕລະ 5,000 ໄປຂາຍ ເຈົ້າໄດ້ເຈັດໂຕ ເຈົ້າຊິໄດ້ຈັກພັນ? 35,000 ອາຈານ. 35,000 ນັບເອົາເນາະ. ອັນນີ້ແມ່ນການນຳໃຊ້ຊີວິດຕົວຈິງເນາະ. ພວກນ້ອງຫັ້ນກະວ່ານັບເອົາເນາະ ແມ່ນແຕ່ວ່າ ແຕ່ໃນຫຼັກການມັນກະມີຢູ່ແລ້ວວ່າ ຄືວ່າເລົ່າບາງສູດຄູນເນາະ ແມ່ນແຕ່ວ່າ ແມ່ນວ່າຖົງລະ ໂຕລະຫ້າ ແມ່ນແຕ່ວ່າເຈັດໂຕມັນກໍຕ້ອງ 35 ບວກເອົາກໍໄດ້ເນາະ ບວກເຈັດກໍໄດ້ ແມ່ນແຕ່ວ່າ ມັນກະການຄູນກັບການບວກມັນກະເຊື່ອມກັນຢູ່ແລ້ວ. ສົມມຸດວ່າເຈັດຄູນຫ້າ ກໍສະແດງວ່າເອົາເຈັດມາບວກກັນຫ້າເທື່ອ ແມ່ນບໍ່?